ກຳລັງຊິສຸກ ຫຼືວ່າຍັງບໍ່ທັນສຸກໂຕນີ້. ຕົ້ນຈຳປານີ້ ອໍ ໂຕ ເຫັນນະ. ຖ້າວ່າມີໄຟກະຊິສຽບໃສ່ໄດຢູ່ທາງລຸ່ມໂຕນີ້. ອັນນີ້ນະ ເຂົາຈະເຮັດແບບນີ້. ເອົາ ສະບາຍດີທຸກຄົນ ສະບາຍດີຕອນເຊົ້າເລີຍທຸກຄົນເອີຍ. ຕອນນີ້ນະທຸກຄົນນະ ຕອນນີ້ອ້າຍເຄຕື່ນນອນລະຊິໄປ ແລ້ວກໍຍ່າງອອກມາຈາກເຮືອນອ້າຍເຄ ຊິໄປເບິ່ງຄວາຍອ້າຍເຄຢູ່ພຸ້ນ. ອ້າວ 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 ນົກກາງແກ້ ນົກກາງແກ້ທຸກຄົນ. ໂອ້ ໂອ້ ແນ່ ນົກກາງແກ້ເຂົາເຈົ້າໄດ໋. ໂອ້ ມັນມາແຕ່ໝູ່ບ້ານ ໝູ່ບ້ານໃຫຍ່ນະທຸກຄົນ. ອັນນີ້ເປັນເດີ່ນນະ ເປັນເດີ່ນລ້ຽງງົວລ້ຽງຄວາຍຂອງໝູ່ບ້ານອ້າຍເຄທຸກຄົນເອີຍນະ. ເປັນໝູ່ບ້ານ 14 ຫຼັງຄາເຮືອນ ຍັງບໍ່ທັນໄດ້ມີໄຟຟ້າໃຊ້ທຸກຄົນນະ. ທຸກຄົນກະ ຖ້າໃຜທີ່ເຄີຍເບິ່ງວິດີໂອອ້າຍເຄ ຄລິບອ້າຍເຄ ກະໜ້າຈະຮູ້ແລ້ວທຸກຄົນເອີຍນະ. ຍັງບໍ່ທັນໄດ້ມີໄຟຟ້າໃຊ້. ຕອນນີ້ອ້າຍເຄກະຕື່ນນອນ ກະຊິໄປລົງລ້າງໜ້າຢູ່ເຊເລີຍທຸກຄົນນະ. ຊິລົງລ້າງໜ້າຢູ່ເຊລະ ຫຼັງຈາກລ້າງໜ້າເປັນແລ້ວນະ ລ້າງໜ້າເປັນທີ່ຮຽບຮ້ອຍ ກະອ້າຍເຄຈະໄດ້ພາທຸກຄົນໄປເບິ່ງວິຖີຊີວິດ ການໃຊ້ຊີວິດໃນຍາມຕອນເຊົ້າ ໃນໝູ່ບ້ານຊົນນະບົດ 14 ຫຼັງຄາເຮືອນນະ ເປັນໝູ່ບ້ານຂ້າພະເຈົ້າເອງ ທຸກຄົນເດີນະ. ນີ້ແຫຼະ ອ້າຍເຄຈະໃຫ້ທຸກຄົນໄດ້ເບິ່ງດອກວ່າເຂົາເຈົ້າໄດ້ເຮັດອີ່ຫຍັງແດ່ໃນຊ່ວງຕອນເຊົ້າໃນໝູ່ບ້ານອ້າຍເຄນະ. ແຕ່ຕອນນີ້ອ້າຍເຄຊິລົງໄປລ້າງໜ້າລ້າງຕາກ່ອນ ຫາກະຕື່ນນອນຕອນນີ້ທຸກຄົນເດີ. ມາ ມາ ໂອ້ ອາດຈະມີລົມແຮງແດ່ໜ້ອຍໜຶ່ງນະ. ພຸ້ນ ເຂົາເຈົ້າຖືເຮືອອ້າຍເຄໄດ້ຫັ້ນ ເຂົາເຈົ້າໄປຕີມອງ ເດັກນ້ອຍຫັ້ນແຫຼະທຸກຄົນນະ. ໂອ້ ນີ້ຄືທາງລົງອາບນ້ຳລົງເຊແຫຼະທຸກຄົນເອີຍນະ. ອ້າຍເຄກະ ອັນນີ້ເປັນອ້າຍເຄເອງຂຸດນະ. ການລົງກໍຕ້ອງຄ່ອຍລົງເດີທຸກຄົນເດີ. ຖ້າວ່າລົງໄວກະມັນຈະ ບາງທີກໍລົ້ມເດ້ນະ. ໂຢ ແບະເຂົາເຈົ້າແຕ່ເຊົ້າເລີຍ ມາຢູ່ນີ້ທຸກຄົນ. ມັນບໍ່ໄດ້ເຂົ້າຄອກເດ້ແບະຈຸນີ້. ພໍ່ແມ່ໂຕໜຶ່ງ ແລ້ວກະລູກສາມໂຕນະ. ນີ້ເປັນແກ້ງນະ ແກ້ງແຈະເຂົາເຈົ້າເອີ້ນວ່ານະ. ໝູ່ບ້ານອ້າຍເຄນີ້ເປັນໝູ່ບ້ານແກ້ງແຈະ ຂຶ້ນກັບບ້ານໃຫຍ່. ບ້ານອ້າຍເຄຂຶ້ນກັບໝູ່ບ້ານລະອໍບ້ານໃຫຍ່ເລີຍນະ. ນັ້ນແຫຼະ ບ້ານໃຫຍ່ນະມີໄຟແລ້ວທຸກຄົນ ມີໄຟຟ້າໃຊ້ຮຽບຮ້ອຍນະ ແຕ່ໝູ່ບ້ານອ້າຍເຄຍັງບໍ່ທັນໄດ້ມີໄຟໃຊ້. ນີ້ເປັນແກ້ງ ແກ້ງທີ່ຫາຢູ່ຫາກິນ ຫາຊ້ອນກຸ້ງຊ້ອນປູ ຫຼືວ່າຫາຕຶກເບັດຕຶກຫຍັງນີ້ແຫຼະ ຕຶກແຮ່ແຊມອງແຖວນີ້ອາດຈະໄດ້ທຸກຄົນນະ. ມີສອງແກ້ງໝູ່ບ້ານອ້າຍເຄ ນີ້ແກ້ງໜຶ່ງ ແລ້ວກະໂຕນີ້ແກ້ງໜຶ່ງ. ນີ້ແຫຼະ ຖ້າໃຜທີ່ມາຈຸດນີ້ກະບໍ່ພາດນະທຸກຄົນ. ນີ້ແຫຼະ ນ້ຳເຊ. ໂອ້ ໂອ້ຍ ຊິຍ່າງລົງຈຸດນີ້. ຖ້າຊ່ວງນ້ຳຫຼາຍນ້ຳພຽງໂຕນີ້ທຸກຄົນ ສະບາຍ ເຮົາເວລາອາບນະ ໂດດລົງເລີຍ. ຊິລ້າງໜ້າຢູ່ພຸ້ນ. ລຽບຮ້ອຍ ວິທີການລ້າງໜ້າ 30 ວິ ຫຼືວ່າ 50 ວິ ສຳເລັດທຸກຄົນນະ. ຕອນນີ້ກຳລັງຍ່າງຂຶ້ນ ຊິພາທຸກຄົນໄປເບິ່ງວິຖີຊາວບ້ານຢູ່ໃນໝູ່ບ້ານ 14 ຫຼັງຄາ ວ່າໃນຍາມຕອນເຊົ້າລະຄົນເຂົາເຈົ້າເຮັດຫຍັງແດ່ ຊິໄປໃສ ຢູ່ແບບໃດນະ. ມາທຸກຄົນນະ ຕອນນີ້ອ້າຍເຄກຳລັງຍ່າງຂຶ້ນເລີຍ. ເຂົາເຈົ້າໄປປິດໝາກມ່ວງ ຫຼານສາວ ຫຼານສາວປິດໝາກມ່ວງ. ຂຶ້ນຈາກແມ່ນ້ຳ ຫຼືວ່າຂຶ້ນຈາກຕາພັງເຊ ຈຸດອາບນ້ຳນະ ຂອງຊາວບ້ານໃນໝູ່ບ້ານອ້າຍເຄ ກໍຈະເຈີນີ້ ເດີ່ນຫຍ້າ ຫຼືວ່າເດີ່ນບ້ານຂອງໝູ່ບ້ານແຫຼະທຸກຄົນນະ. ໂອ້ຍ ເມື່ອຍທຸກຄົນເອີຍ. ນີ້ຄືເດີ່ນບ້ານນະ ຍາມເດືອນ 7 ເດືອນ 8 ເດືອນ 9 ເດືອນ 10 11 ຈະລ້ຽງຄວາຍລ້ຽງງົວແຖວນີ້ແຫຼະທຸກຄົນນະ. ໂອ້ຍ ເມື່ອຍ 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 ເມື່ອຍ. ນີ້ແຫຼະທຸກຄົນເອີຍ ໝູ່ບ້ານ 14 ຫຼັງຄາເຮືອນນະທຸກຄົນນະ. ຊ່ວງຝົນຕົກແຮງເດ້ໂຕນີ້ ລົ້ມເລີຍ ລົ້ມທັບທາງ ແຕ່ມັນກໍບໍ່ໄດ້ທັບທາງນະທຸກຄົນ. ຖ້າວ່າທັບທາງກໍອາດຈະຂວາງທາງແບບນີ້ ແຕ່ວ່າຕອນນີ້ມັນບໍ່ໄດ້ລົງທັບ. ໝາກມ່ວງ ບໍ່ອຶດບໍ່ຢາກປີນີ້ ສ່ຳຊິກິນ. ໝາກມ່ວງອ້າຍເຄເລີຍນີ້ ກົກໃຫຍ່. ຕັ້ງແຕ່ອ້າຍເຄເກີດລະຫາກະມື່ນຕາລະກະເຫັນໝາກມ່ວງອັນນີ້ເລີຍ. ຈັກເທົ່າໃດປີແລ້ວທຸກຄົນນະ. ແຕ່ເກົ່ານະ ຈຸດນີ້ມີເຮືອນຫຼັງໜຶ່ງນະ ຢູ່ນີ້ນະ ເຮືອນຫຼັງໜຶ່ງທຸກຄົນ. ອ້າຍເຄຕອນຍັງນ້ອຍນະ ເຄີຍຫຼິ້ນກາງຄືນແຖວໆນີ້ນະ ມັນເປັນດິນຊາຍ ເປັນຕາລາງເຮືອນຈຸດນີ້ແຕ່ເກົ່າ. ຈຸດນີ້ນີ້ ຢູ່ນີ້ນີ້ມີເຮືອນຫຼັງໜຶ່ງແຕ່ເກົ່ານະ. ແຖວນີ້ນະກົກມະມ່ວງ ຢູ່ນີ້ນະເຮືອນຫຼັງໜຶ່ງ ລະຫວ່າງສວນນີ້ ລະຫວ່າງສວນອ້າຍເຄນີ້ກະເຮືອນຫຼັງໜຶ່ງແຕ່ເກົ່າ. ຕອນນີ້ນະເຂົາເຈົ້າຍ້າຍໄປພຸ້ນ ຢູ່ເທິງພຸ້ນແຫຼະ. ອ້າຍເຄກະຍ້າຍຢູ່ເທິງພຸ້ນນະ ຢູ່ເທິງ. ມີໝາກພິກ ນີ້ຄືສວນ ສວນອ້າຍມີໝາກພິກ ແລ້ວກະໝາກເຂືອ ໝາກຫຸ່ງ ບໍ່ແມ່ນໝາກຫຸ່ງດອກ ກົກໝາກຫຸ່ງ ທຸກຄົນນະ. ມັນຄືໝາກລຳໄຍ ກຳລັງຊິເປັນ. ສວນກະຈະອ້ອມດ້ວຍໄມ້ໄຜ່ ຫຼືວ່າໄມ້ອີ່ຫຍັງ ໄມ້ຜາງບໍ ອັນນີ້ ເຂົາເຈົ້າອ້ອມດ້ວຍອັນນີ້ແຫຼະ. ບໍ່ມີຕະໜອກຕະໜ່າງອີ່ຫຍັງດອກທຸກຄົນ. ວ້າວ ນີ້ໝາກມີເດີທຸກຄົນເອີຍນະ. ໝາກມີຖືວ່າມັນກະກຳລັງຊິສຸກ ຫຼືວ່າຍັງບໍ່ທັນສຸກໂຕນີ້ ຂອງເຂົາເຈົ້າ ຂອງເຮືອນຫຼັງນັ້ນເດ້. ເປັນຈັກເຮືອອ້າຍເຄນະ ປະໄວ້ຢູ່ນີ້ກໍໄດ້. ນີ້ຄືເຮືອນອ້າຍເຄ ກໍເລີຍປະຈັກເຮືອໄວ້ຈຸດນີ້. ນີ້ກໍແຕ່ເຊົ້າເລີຍ ເຈົ້າເກມບໍ່? ຫຼິ້ນເກມແຕ່ເຊົ້າ. ມານັ່ງຈຸດນີ້ ເພາະວ່າຈຸດນີ້ມີສັນຍານ ສັນຍານອິນເຕີເນັດ ກໍເລີຍມານັ່ງຢູ່ຈຸດນີ້ແຫຼະ. ບໍ່ທັນເຈາະເກມ ໂຕເຈາະເກມບໍ່? ໂຮງສີໃຊ້ໄຟ ໂຮງສີໃຊ້ຈັກ ບໍ່ແມ່ນໃຊ້ໄຟ. ຍັງໃຊ້ງານຢູ່ເດ້ ຕອນນີ້ກໍຍັງໃຊ້ງານຢູ່ ແຕ່ວ່າບໍ່ມີສາຍຜ່ານ ສາຍຜ່ານໂຕນີ້ບໍ່ມີ ລາຄາກໍຈະເປັນແສນປາຍສາຍຜ່ານ. ນີ້ຄືສິນ ສິນລ້ານຊາວ ໂອເຄ ຫາກໍເລີ່ມເຮັດໄດ້ນີ້ນະ ຫາກໍເລີ່ມຊິເຮັດ. ອາວຸດຟັນພື້ນໂຕນີ້ ອາວຸດຟັນພື້ນ. ລົກໄກ່ ຄອກໄກ່ ຕອນແລງໄກ່ຈະເຂົ້າ ນອນພັກຢູ່ໃນນີ້ ຕອນເຊົ້າລະອອກໄປຫາຢູ່ຫາກິນ. ຫອມບົວໃສ່ດ້ວຍຝຸ່ນຂີ້ແວ້ ໄມ້ແປນຝາເຮືອນ ອ້າຍເພິ່ນເອົາລົງມາແຕ່ພູພຸ້ນເດ້ ເພື່ອຊິໄດ້ເລື່ອຍເອງເຮັດເອງໂຕນີ້ທຸກຄົນ. ອີກບໍ່ດົນນະ ອີກປະມານ 4-5 ມື້ ອ້າຍເຄກໍຈະຢູ່ນີ້ແຫຼະທຸກຄົນເອີຍ ມາກົບໄມ້ ແລ້ວກະໃສ່ແປນຝາເຮືອນອ້າຍຫຼັງນີ້ແຫຼະ ເຮືອນຄົວໂຕນີ້ນະ. ນີ້ເຮືອນຄົວໂຕນີ້ແຫຼະ ແປນຝາຍັງເບື້ອງໜຶ່ງ ຊິໃສ່ແປນໂຕນີ້ ແລ້ວກະແປນອັນນີ້. ນີ້ຄື 50 ປາຍແຜ່ນ ອ້າຍເພິ່ນໄດ້ເລື່ອຍ ເລື່ອຍເອງເລີຍ ເຮັດເອງເລີຍທຸກຄົນ. ໄມ້ກະໄມ້ເປື່ອຍເລີຍ ໄມ້ເປື່ອຍມາເຮັດເອງ ເລື່ອຍເອງ ສີມືເພິ່ນ. ຄອກແບ້ໄດ໋ນີ້ ໂອ້ຍ ທຸກຄົນເອີຍ ອາຍະເລີຍ. ກອງຟືນໂຕນີ້ ຜ່ານໄປຫຼາຍນາທີນະທຸກຄົນ. ມື້ກີ້ອ້າຍເຄໄດ້ນັ່ງຢູ່ຈຸດນັ້ນ ບ່ອນຈຸດສັນຍານອິນເຕີເນັດ. ຕອນນີ້ຍ່າງມາໝ່ອງເກົ່າໝ່ອງເດີມນະ ຈຸດໂຮງສີຕຳເຂົ້າແບບດັ້ງເດີມນະ ເອີ້ນແບບນີ້ກໍໄດ້ ໂຮງສີຕຳເຂົ້າແບບດັ້ງເດີມ ຫຼືວ່າຄົກຕຳເຂົ້າ ເຂົາເຈົ້າເອີ້ນ ຕຳດ້ວຍຕີນ ບໍ່ໄດ້ໃຊ້ມືໃດ໋. ຄົກລຸ້ນນີ້ນະ ຕ້ອງຢຽບດ້ວຍຕີນ. ເຂົາຈະໃສ່ລັອກເປັນກະແຈຫັນໄວ້ໃຫ້ມັນໜີບ ໃຫ້ມັນໜີບທີ່ທົນທານນະ ລະດັບນີ້ ການໃຊ້ງານຂອງຕີນ ຈົນຢ່າງທີ່ທຸກຄົນເຫັນນັ້ນແຫຼະ ຈົນມັນເປັນແບບນີ້ນະ. ເພາະວ່າຕອນເຊົ້າ ຖ້າວ່າເວລາວ່າງນະ ວ່າງວຽກວ່າງຫຍັງ ກະຕອນແລງກະຈະລົງມາຢຽບອີກທຸກຄົນ ນີ້ ທຸກໆເຊົ້າແລງເລີຍ. ຄົກຕຳເຂົ້າ ຫຼືວ່າໂຮງສີເຂົ້າແຕ່ເກົ່າ ແຕ່ວ່າໝູ່ບ້ານອ້າຍເຄກະຍັງຢູ່ ຍັງໃຊ້ຢູ່ນະ ຍັງໃຊ້ຢູ່. ນີ້ຄືແບ້ເຂົາເຈົ້າຈະຜູກມັດໄວ້ບ່ອນຕະຫຼາງເລົ້າເຂົ້ານະ. ຈຸດໆນີ້ເລົ້າເຂົ້າເຂົາເຈົ້າຈະຮື້ແລ້ວນະທຸກຄົນນະ. ຂາດ ອັນນີ້ເອີ້ນຂາດເດ້ ຂາດນາແບບດັ້ງເດີມທຸກຄົນ. ໂອ້ ມັນກະຍັງຕົກຄ້າງຢູ່ ຍັງໃຫ້ເຮົາໄດ້ເຫັນຢູ່ນະ ຍັງມີຢູ່ທຸກຄົນເອີຍ. ດ່າງກວາດຂຽດ ນີ້ແຫຼະ ຕອນເຊົ້າທຸກຄົນເອີຍ ຄົນນັ້ນຈະບໍ່ຄ່ອຍມີຫຼາຍເດ້ນະ ມັນຈະບໍ່ຄ່ອຍມີຫຼາຍຄົນ. ບ່ອນເຂົາເຈົ້າຕົ້ມນ້ຳຕົ້ມຫຍັງນະ ຫຼານສາວເພິ່ນກຳລັງກະກຽມເຮັດກັບດັກປາໄດ໋ນີ້. ແຕ່ເຂົາເຮັດດ້ວຍເຫຼັກເດີ້ທຸກຄົນ ເຫຼັກນ້ອຍນະ ຍັງບໍ່ໄດ້ໃຊ້ງານ ຕອນນີ້ຍັງບໍ່ໄດ້ລົງເລີຍ. ໂອ້ ແດດອ່ອນຕອນເຊົ້າ. ມາຍ່າງຈຸດນີ້ແຫຼະ ກາງໝູ່ບ້ານເລີຍຈຸດນີ້ທຸກຄົນເອີຍນະ. ນີ້ແຫຼະໝູ່ບ້ານອ້າຍເຄເອງແຫຼະຕອນນີ້. ດອກຈຳປາເພິ່ນໄດ້ປູກນະ ນີ້ແຫຼະດອກຈຳປາຫຼານສາວເພິ່ນໄດ້ປູກ ຕົ້ນຈຳປານີ້ ປູກໄວ້. ເອົ້າ ເຂົາເຈົ້າຫາກະປູກໃໝ່ໆເດ້ ຕາມເບິ່ງເດ້ທຸກຄົນເອີຍ ນີ້ ນີ້ ນະ ທາງເທິງກໍຈະແມ່ນຜັກບົວອີ່ຫຍັງ ເຂົາເຈົ້າອ້ອມດ້ວຍອັນນີ້. ຄັກ ຄັກຢູ່ທຸກຄົນ. ຕົ້ນງິ້ວນະ ຕົ້ນງິ້ວໂຕນີ້ ເຂົາເຈົ້າເອົາໃສ່ຍັດໝອນ ຍັດໝອນ ຍັດສະນະໄດ້ທຸກຄົນ. ສວນຜັກ ອ້າຍເຄມາໝູ່ບ້ານອ້າຍເຄກໍຕ້ອງບໍ່ໄດ້ພາດ ກໍຄືອັນນີ້ທຸກຄົນ ກົກໝາກມີທຸກຄົນເອີຍ ມີຫຼາຍທີ່ສຸດເລີຍນີ້. ວ້າໂຕ ເຫັນນະ ກຳລັງດົກເລີຍຕອນນີ້ ແຕ່ວ່າໝາກລະມຸດມັນຈະຫວິດຫຍ້າມັນແລ້ວທຸກຄົນເອີຍ. ຕອນນີ້ອາດຈະບໍ່ເຫັນແລ້ວໝາກລະມຸດ ເຫຼືອແຕ່ອັນນີ້. ວົນມາເບິ່ງອັນນີ້ ຈະພາມາເບິ່ງອັນນີ້ອີກ ໂຮງສີເຂົ້າໃນໝູ່ບ້ານອ້າຍເຄ. ແນ່ ເຂົາເຈົ້າຈະເຮັດແບບນີ້ທຸກຄົນເອີຍ. ຖ້າວ່າມີຈັກລົດໄຖສອງເຄື່ອງນະ ມີຈັກລົດໄຖສອງເຄື່ອງ ເຂົາເຈົ້າຈະສຽບແບບນີ້ ຈະເຮັດແບບນີ້ທຸກຄົນ ປົກກະຕິແບບນີ້ແຫຼະ ເພາະວ່າຍັງບໍ່ທັນໄດ້ມີໄຟນະທຸກຄົນ. ຖ້າວ່າມີໄຟກະຊິສຽບໃສ່ໄດຢູ່ທາງລຸ່ມໂຕນີ້. ອັນນີ້ນະ ເຂົາຈະເຮັດແບບນີ້ ເວລາສີເຂົ້ານະ ຕິດຈັກ ຕິດໃຫ້ມັນດັງໂລດແຫຼະ. ຖອກເຂົ້າໃສ່ບ່ອນນີ້ແລ້ວກໍປ່ອຍເຂົ້າ. ໄມ້ດູ່ໄດ໋ ໂຕນີ້ໄດ໋ທຸກຄົນ ເຂົາເຈົ້າຍັງບໍ່ໄດ້ຂາຍ ປະໄວ້ຢູ່ຈຸດນີ້ແຫຼະ. ເຂົາເຈົ້າຈະຂາຍລາຄາແພງ ນີ້ໄມ້ດູ່ເບິດນີ້ ປະໄວ້ຢູ່ໃນຕະຫຼາງເຮືອນ. ນີ້ກໍເປັນກາງໝູ່ບ້ານອ້າຍເຄເລີຍທຸກຄົນເອີຍ. ທຸກຄົນສັງເກດນະ ບໍ່ຄ່ອຍຈະມີຄົນ ເພາະວ່າເຂົາເຈົ້າໄປວຽກໄປງານແລ້ວນະ ຕອນເຊົ້າ ບໍ່ຄ່ອຍຈະເຫັນ. ຖ້າວ່າຕອນແລງກໍອາດຈະເຫັນຜູ້ສາວລົງຕັກນ້ຳຢູ່ຈຸດນີ້ທຸກຄົນນະ ແຕ່ວ່າຊ່ວງນີ້ເຂົາເຈົ້າອອກໄຮ່ອອກສວນແຕ່ເຊົ້ານະ ກໍມັນຈະບໍ່ຄ່ອຍໄດ້ເຫັນຄົນປານໃດທຸກຄົນ. ເລົ້າເຂົ້າ ຕອນນີ້ເຂົາເຈົ້າບໍ່ໄດ້ໃຊ້ງານນະ ບ່ອນເຂົາເຈົ້າຖອກເຂົ້າແລະຈຸດນັ້ນ. ນີ້ຄືຄອກໄກ່ເດີທຸກຄົນ. ໂອ້ ເຮືອເຂົາເຈົ້າ ຖ້າວ່າຍາມຝົນກໍໃຊ້ງານຄືກັນເຮືອໂຕນີ້ ແຕ່ວ່າໃຊ້ງານຫາປູຫາປານະບໍ່ໄດ້ທຸກຄົນ ໃຊ້ງານແບບອາບນ້ຳນີ້ແຫຼະ. ນີ້ ນ້ຳເປື້ອນຂະໜາດເລີຍ ໄວ້ລ້າງໜ້າພໍໄດ້ຢູ່ນະ. ແສງໂຊລາເຊວກໍບໍ່ຄວນພາດເລີຍ. ເຈົ້ານີ້ກູໂຊບ ຕະຫຼອດເລີຍນີ້ຕະກູໂຊບ. ມັນໄທຂຽວນີ້ແມ່ນ ຂຽວນ້ຳຜັກ ຂີ້ສູບ. ເອົາ ເອົາ ໂອ້ຍ ຕົ້ນ ອັນນີ້ເຮັດຕົ້ນຈຳປາ ຕົ້ນຈຳປາທຸກຄົນ ຍັງມີຢູ່. ຫາ ທຸກຄົນເອີຍ ຕອນນີ້ກະຢູ່ໃນກາງໝູ່ບ້ານອີກທຸກຄົນເອີຍນະ. ອັນນັ້ນຄືຟືນ ຟືນນະ ຫາງ່າຍ ໝູ່ບ້ານອ້າຍເຄນະ ຢ່າງທີ່ທຸກຄົນໄດ້ເຫັນນັ້ນແຫຼະ. ໄປຖືຈັກສີຕິນ ຫຼືວ່າຖືພ້າດວງໜຶ່ງກໍຫາຕັດງ່າຍທຸກຄົນ ງຽນໆໆໆ ກໍໄດ້ໂລດນະ. ນັ້ນແຫຼະ ກາງໝູ່ບ້ານຕອນນີ້. ແຕ່ເກົ່ານະ ຈຸດນີ້ຈະເປັນດົງເດ້ ເປັນດົງເປັນປ່າເລິກຈຸດນີ້ນະ. ອ້າຍເຄເຄີຍໄປເກັບອັນໝາກບ່ານະ ເຄີຍໄປເກັບໝາກບ່ານະທຸກຄົນ ແຖວນີ້. ແຕ່ວ່າຕອນນີ້ຈະເປັນໝູ່ບ້ານໝົດແລ້ວ. ທາງພຸ້ນແມ່ນເຮືອນອ້າຍເຄເລີຍ. ເຮືອນອ້າຍເຄກໍຈະຍ້າຍເດ້ ຍ້າຍເຮືອນເລີຍ ພຸ້ນ ມາແຕ່ເຮືອນອ້າຍພຸ້ນແຫຼະ ຍ້າຍໃສ່ລົດໄຖ ອັນ ເຈັດຄັນລົດໄຖຊ່ວງນັ້ນນະທຸກຄົນ. ແຕ່ວ່າຊ່ວງນັ້ນນະ ອ້າຍເຄບໍ່ຄ່ອຍມີເວລາຖ່າຍເລີຍ ແລະກໍຍັງບໍ່ທັນໄດ້ຕັດວິດີໂອເປັນທຸກຄົນເອີຍ. ຖ້າວ່າຕັດວິດີໂອເປັນກໍອາດຈະຄັກນະ. ນີ້ແຫຼະກາງໝູ່ບ້ານ ທຸກຄົນສັງເກດເຫັນຈະບໍ່ໄດ້ມີສາຍໄຟ. ໝູ່ບ້ານເລັກໆ 14 ຫຼັງຄາເຮືອນ ຫຼືວ່າໝູ່ບ້ານນ້ອຍໆ 14 ຫຼັງຄາເຮືອນ ຍັງບໍ່ທັນໄດ້ມີໄຟຟ້າໃຊ້ນະ. ຄຳນີ້ຂໍຢ້ຳທຸກຄົນເລີຍ. ແຕ່ວ່າຈະໃຊ້ຊີວິດການສາກໄຟ ສາກຫຍັງ ສາກໂຄມ ສາກຫຍັງ ກໍຕ້ອງໄປສາກຢູ່ບ້ານເຂົາ ແລະ ຜູ້ບາງຄົນທີ່ມີແສງໂຊລາເຊວ ກໍສາກໂຊລາເຊວທຸກຄົນນະ. ໄມ້ແດງ ຕໍໄມ້ແດງ ເປັນແກ່ນສຸດຍອດເດ້ ໂຕນີ້ ນີ້ຕໍມັນໃຫຍ່ ລຳມັນນີ້ ແຕ່ວ່າໂກນເດ້ ຂ້າງໃນຈະເປັນໂກນໜ້ອຍໜຶ່ງນະ. ເອົາ ນີ້ແຫຼະທຸກຄົນເອີຍ ໝູ່ບ້ານນ້ອຍໆນະທຸກຄົນ. ຕິດພູເຂົາຢູ່ທາງເທິງ ແມ່ນພູໂລດຢູ່ທາງເທິງນະ.